ສະບາຍດີທຸກຄົນ ຕອນເຊົ້າໆມາມື້ນີ້ເຮົາມາສວນມັນເຮົານັ້ນເອງເນາະທຸກຄົນ. ກຳລັງຍ່າງໄປສວນມັນຢູ່ເນາະທຸກຄົນ ຕອນເຊົ້າໆເລີຍ ເຊົ້າໆເລີຍນີ້ແຫຼະເນາະ ໄປສວນມັນເລີຍ. ນີ້ກໍນ້ຳເນາະ ນ້ຳ ແຕ່ມັນບໍ່ຮູ້ມັນໄຫຼມາແຕ່ໃສ. ດຽວຍ່າງໄປກັນເລີຍເນາະທຸກຄົນ. ມາຄົນດຽວເນາະທຸກຄົນ ມື້ນີ້ບໍ່ມີໃຜມານຳ ເພາະວ່າໄຮ່ມັນເກືອບໄກ ບໍ່ໄດ້ເອົາລົດຈັກມາເນາະທຸກຄົນ ຍ່າງມາ. ມັນກໍມີຢູ່ລົດຈັກເຂົາເຈົ້າທ່ຽວໄປນາ ອັນນີ້ກໍທາງມາໄຮ່ແດ່ເນາະ ແລ້ວກໍມັນມີທາງໄປນາເຂົາແດ່ເນາະ ແຕ່ນາຂ້ອຍບໍ່ມີເດ້ ຢູ່ທົ່ງນີ້ມີແຕ່ທົ່ງບ້ານນາຂ້ອຍ. ເວັ້ນກ່ອນ. ຕອນນີ້ເຮົາກຳລັງໄປໄຮ່ຢູ່ ຮອດໄຮ່ບໍ່ດົນເນາະພີ່ນ້ອງ ໄຮ່ກໍມັນກໍບໍ່ໄກປານໃດ. ຕອນນີ້ເຮົາຍ່າງໄປເລີຍນະທຸກຄົນ ມັນບໍ່ມີໃຜມານຳ ໄຮ່ມັນຈະໄກແດ່ ມັນໂຄ້ງ ບໍ່ມີໃຜຍ່າງມານຳ. ມາໄຮ່ນີ້ກໍໜ້າຈະມາຮອບທີສອງແລ້ວເນາະທຸກຄົນ. ຮອບກ່ອນນັ້ນມາເບິ່ງໝາກແຕງເນາະ ຮອບນີ້ມາເບິ່ງປີກ້ວຍໃຫ້ລຸງເນາະທຸກຄົນ. ມັນມີປີກ້ວຍ ສວນມັນໃນມື້ນັ້ນ ແຕ່ຕອນນີ້ມັນຍາວສູງແລ້ວເນາະທຸກຄົນ. ມາເບິ່ງປີກ້ວຍ ເອົາເມືອຕົ້ມກິນເນາະ ປ້າກັບລຸງລາວຍ່າງເນາະທຸກຄົນ. ມາເບິ່ງປີກ້ວຍແດ່ ແລ້ວກໍມາເບິ່ງໝາກແຕງນຳອີກ ແຕ່ວ່າມື້ນັ້ນມັນຈະມາເບິ່ງແຕ່ໝາກແຕງ ກໍມາເບິ່ງມັນ ແຕ່ມື້ນີ້ມາເບິ່ງປີກ້ວຍນຳ ມາເອົາປີກ້ວຍເມືອເຮືອນພຸ້ນ ມາຕົ້ມກິນ. ປິດຄລິບກ່ອນທຸກຄົນ ດຽວເຮົາໄປເຈີທາງເຂົ້າສວນເລີຍ ເຫັນບໍ່ ນົກກົດທຸກຄົນ. ສະບາຍດີທຸກຄົນ ຕອນນີ້ເຮົາຮອດທາງເຂົ້າສວນແລ້ວເນາະ. ຕອນນີ້ເຮົາກໍເຂົ້າສວນກັນເລີຍ. ຕອນນີ້ເຮົາ ຕອນນີ້ເຮົາມາຮອດສວນແລ້ວເນາະທຸກຄົນ. ຕອນນີ້ເຮົາວ່າຊິໄປຫາໝາກແຕງກ່ອນເນາະ ໄປເອົາໝາກແຕງກ່ອນ ຄັນມີນະ ໄປຫາໝາກແຕງກ່ອນທຸກຄົນ. ພຸ້ນ ອັນນັ້ນກໍຄືຜາບ້ານຂ້າງໆເນາະ ບ້ານນາຮີ ເຫັນ ຫາໝາກແຕງກ່ອນ. ມັນຊິເປັນບໍ່ໝາກແຕງ? ບໍ່ມີຮອດເຄືອອີກແທ້. ໄດ້ຢູ່ບໍ່ນໍໝາກແຕງນີ້ນະ? ບໍ່ມີຮອດເຄືອມັນເລີຍ. ໂອ້ ທຸກຄົນ ເຫັນແລ້ວໝາກແຕງທຸກຄົນ. ດຽວເຮົາຊິປິດເອົາເລີຍເນາະ. ນີ້ນະ ນີ້ນະທຸກຄົນ. ແຕງໜ່ວຍເບີເລີເລີຍເນາະທຸກຄົນເນາະ. ໄດ້ໜ່ວຍໜຶ່ງແລ້ວເນາະທຸກຄົນ. ເຮົາປິດເອົາແລ້ວເນາະທຸກຄົນ. ນີ້ເລີຍເນາະ ໝາກແຕງໜ່ວຍໜຶ່ງເລີຍເນາະທຸກຄົນ. ດຽວເຮົາໄປຫາໜ່ວຍທີສອງກັນເລີຍເນາະທຸກຄົນ. ໜ່ວຍທຳອິດໄດ້ແລ້ວທຸກຄົນ. ດຽວເຮົາມາເອົາໄປຫາໜ່ວຍທີສອງກັນເລີຍ. ມາເຫັນເຄືອມັນແລ້ວທຸກຄົນ. ໂອ້ ມັນກຳລັງເປັນໜ່ວຍນີ້ເນາະທຸກຄົນ. ມັນບໍ່ມີໂຕໃຫຍ່ນະທຸກຄົນ ມັນມີແຕ່ສອງໜ່ວຍ ໜ່ວຍນ້ອຍ. ຖ້າມັນບໍ່ມີຫຼາຍກໍເອົາມາປິດເອົາເນາະທຸກຄົນ. ແຕ່ຕອນນີ້ເຮົາມາເລາະ ມື້ນັ້ນເຮົາບໍ່ໄດ້ມາເລາະເນາະທຸກຄົນທາງນີ້ ແຕ່ຕອນນີ້ເຮົາມາເລາະເລີຍເນາະ ວ່າມັນຊິມີຈັກເຄືອເນາະ. ໂອ້ຍ ເລາະທຸກຊອກທຸກມຸມເລີຍ. ໄດ້ໝາກແຕງໜ່ວຍດຽວເນາະທຸກຄົນ. ບາງເຮືອນນີ້ນະ ໂອ້ ແຕງເຂົາເຈົ້າສຸກແລ້ວນະ. ອັນນີ້ລົດຍັງຢູ່ ຍັງດິບຢູ່ ເມືອກິນເລີຍເນາະທຸກຄົນ. ປີກ່ອນພຸ້ນນະທຸກຄົນ ໝາກແຕງຂອງເຮົາຈົນກອງຢູ່. ປີນີ້ລົດບໍ່ມີແລ້ວ ແຕ່ສ່ຳນີ້ນະ ກອງຢູ່ແລ້ວ. ອັນນີ້ມັນບໍ່ມີແລ້ວ. ໄປຫາໄຮ່ໃໝ່ແລ້ວ ບາງທີມັນອາດຈະມີ. ເຄືອທາງໜ້ານະ ມັນຊິມີຫຼືບໍ່? ເຄືອໃຫຍ່ບໍ່ມີບໍ່ວະ? ມັນຍັງບໍ່ເປັນໝາກ ມີແຕ່ເຄືອບໍ່ມີໝາກ. ໂອ້ ມີເຄືອທາງພຸ້ນອີກ. ໂອ້ ໄປເອົາກ່ອນ. ໂອ້ ທຸກຄົນ ລຳມັນມັນກຳລັງຂຶ້ນທຸກຄົນ. ເບ້ຍມັນ ມື້ມາທຳອິດນະ ມັນຈະຍັງເບ້ຍຕ່ຳໆ ເຫຼືອງໆ ຢູ່ທຸກຄົນ ແຕ່ຕອນນີ້ມັນກຳລັງຂຶ້ນໄຮ່ໃໝ່. ໂອ້ຍ ອັນນີ້ກໍຍັງບໍ່ເປັນໝາກຢູ່. ດຽວເຮົາລົງໄປ ດຽວເຮົາໄປລົງໄປຫາຢູ່ຫຼຸມນະທຸກຄົນ. ຖືກ້ອງກໍຢາກຕະກຶກຕະກັກແດ່ໜ້ອຍໜຶ່ງທຸກຄົນ ມັນ ຕໍມັນຫຼາຍໄຮ່ໃໝ່. ໂອ້ ລຳມັນກຳລັງຂຶ້ນ. ໂອ້ ມັນກຳລັງຂຶ້ນ ມັນຕົ້ນ. ດຽວເຮົາເຂົ້າລົງໄປຫາຢູ່ຫຼຸມພຸ້ນກ່ອນທຸກຄົນ ມັນໜ້າຈະມີນະ. ໂອ້ ບໍ່ມີເຄືອໝາກແຕງ. ໂອ້ ຢູ່ໃສໝົດເນາະ ເຄືອໝາກແຕງນີ້ເນາະ ໃນແຕ່ໝາກດຽວ. ໂອ້ ໄປຫາປີໃຫ້ລຸງຕໍ່ແລ້ວເນາະທຸກຄົນ ຖ້າບໍ່ມີໝາກແຕງເລີຍ ໄດ້ແຕ່ໜ່ວຍດຽວ. ມາເບິ່ງເຄືອໂຕນີ້ເລີຍ. ເຄືອໂຕນີ້ກໍບໍ່ເປັນເນາະ. ໂອ້ຍ ມັນຍັງເປັນດອກຢູ່. ບໍ່ເປັນຫຍັງທຸກຄົນ ໂອ້ ເລາະໄປທາງພຸ້ນ ມີແຕ່ເຄືອບໍ່ເປັນໝາກ ໂອ້ຍ ປຽກມັນແຫຼະທຸກຄົນ ຕົ້ນໂຕນີ້ນະ ມີແຕ່ນ້ຳທັງໝົດ. ໂອ້ ມີໝາກຖົ່ວພ້ອມ ເປັນບໍ່? ໄປຫາແຟງຕໍ່ລະ ຖ້ວມເລີຍ. ໂອ້ ທຸກຄົນມາເຫັນເຄືອໝາກແຕງແລ້ວ ມັນຊິມີໝາກຫຼືບໍ່ຈັງຫວະນີ້? ມີແຕ່ເຄືອມັນເນາະທຸກຄົນ. ມັນບໍ່ມີເຄືອໝາກແຕງ ມັນໄປໃສໝົດວະ ຕາຍແລ້ວ ມັນໜ້າຈະຫ່ຽວຕາຍແລ້ວທຸກຄົນ. ເຄືອໝາກແຕງມື້ນັ້ນຄືວ່າຫຼາຍ ແຕ່ມັນບໍ່ເປັນໝາກຊື່ໆ. ໄຮ່ໃໝ່ກໍປະມານນີ້ເລີຍທຸກຄົນ ໄຮ່ລົກກໍປະມານນີ້ ໄຮ່ລົກມັນຈະງາມກວ່າຫຼາຍເທົ່າຢູ່ເນາະ ໄຮ່ໃໝ່ມັນຈະບໍ່ງາມ ແຕ່ວ່າມາດຽວນີ້ມັນຈະຕື່ນຕາແດ່ໜ້ອຍໜຶ່ງ ເພາະມັນກໍເປັນກົກຍາວໆສູງໆຂຶ້ນໜ້ອຍໜຶ່ງແລ້ວ. ປິດຄລິບຊ່ຳນີ້ກ່ອນທຸກຄົນ ດ້ານນີ້ກໍປະມານນີ້ແຫຼະເນາະ ມັນ ດຽວເຮົາໄປເບິ່ງສວນກ້ວຍກັນເລີຍ. ອ້າວ ຕອນນີ້ກໍຮອດອັນນັ້ນແລ້ວ ຮອດສວນກ້ວຍແລ້ວ ເຂົ້າໄປເລີຍ. ສວນກ້ວຍກໍແອບຮົກໜ້ອຍໜຶ່ງເນາະ ມັນເປັນສວນເກົ່າຫຼາຍປີແລ້ວ. ເຂົ້າເບິ່ງກັນເລີຍທຸກຄົນວ່າມີປີກ້ວຍໃຫ້ລຸງຂ້ອຍຫຼືບໍ່. ຄັນບໍ່ມີກໍບໍ່ໄດ້ເນາະ ປີກ້ວຍ. ມີແລ້ວທຸກຄົນ ເຫັນແລ້ວ ທາງໜ້າເລີຍ. ດຽວເຮົາໄປເອົາກັນເລີຍທຸກຄົນ. ສວນກ້ວຍກໍປະມານນີ້ເລີຍ ໝາກກ້ວຍກໍກຳລັງເປັນ ປະມານກວ້າງເຕີບ. ນີ້ທຸກຄົນ ປີກ້ວຍທີ່ຈະຕັດມາໃຫ້ລຸງເນາະ. ໄປທາງໜ້ານີ້ກໍນ້ຳປົງທຸກຄົນນະ ກໍສວນກ້ວຍເໝິດພຸ້ນ. ໂອ້ ໜ້າຈະຈົບຄລິບສ່ຳນີ້ກັບເນາະທຸກຄົນ ເຈີກັນຄລິບໜ້າ.